ນີ້ນີ້ແມ່ນປອດໄພ. ຄືເຂົ້າໄປຈົນຈ້ຳໂລດ ມັນຊິໃສ່ ແມ່ໄປເອົາກະຕ່າອອກຕິ. ພີ່ນ້ອງເອີຍ ຕອນນີ້ຝົນຍັງແຮງເນາະ ແຮງໆຂະໜາດ ເຄື່ອງຂອງເຮົາເກັບຂຶ້ນຮ້ານ ເຮັດຮ້ານໄປຈັ່ງຊີ້ ຝົນຍັງສືບຕໍ່ຕົກແຮງຂະໜາດພີ່ນ້ອງ ທັງລົມທັງຝົນ ແລະນີ້ພີ່ນ້ອງເອີຍ ພາຍຸອີ່ຫຼີອະຫຼໍ. ສ່ວນຂອງເຮົາເປັນຕູ້ຊັກຜ້າ ຍັງໄດ້ເກັບຂຶ້ນຕຽງກະຊີ້ເນາະ ຄັນມັນຖ້ວມຕຽງກະຊີ້ກະຊິໄດ້ເອົາຂຶ້ນເທິງເຮືອນພຸ້ນແຫຼະບັດນີ້. ໃນເຮືອນກະພັນມ້ຽນຫຍັງດອກພີ່ນ້ອງ ຍັງເຕັມຢູ່. ມື້ອື່ນເຊົ້າເນາະ ເຮົາຊິຖ່າຍໃຫ້ພີ່ນ້ອງເບິ່ງອີກ. ເອົາ ອີ່ແມ່ກະເຍາະ. ຄັນມັນຖ້ວມໃນເຮືອນຄົນນີ້ ເຍາະໃໝ່ແລ້ວບັດນີ້. ຕູດໄດ້ບໍ່ແມ່? ໜັກເລີຍເດີ ຕາມເປັນເດີ ໜັກບໍ່ໜັກ ຈັກເດ້ຢູ່ນີ້ ຈັກຊັກ ຈັກຫຍິບເຄື່ອງ ແຕ່ຄາວກໍຮຽນເບິດພີ່ນ້ອງ ກໍບໍ່ໄດ້ເຮັດເດີ ພໍລະຈົ່ມຢູ່ ຂາຍຖິ້ມມາແຫຼະ. ມ້ຽນເຮືອນພີ່ນ້ອງເອີຍ ເປັນອີ່ຫຍັງເປັນອີ່ຫຍັງບາດນີ້ ເບິ່ງເຮືອນກວດຂີ້ໄຟ. ອັນນີ້ຕູ້ເຢັນກໍເອົາຂຶ້ນນີ້ກ່ອນພີ່ນ້ອງ ເພາະວ່ານ້ຳມັນຊິມາທາງນີ້ເນາະ ເຮືອນຄົວ ເຮົາກໍຕ້ອງມ້ຽນສິ່ງຂອງສຳຄັນເອົາຂຶ້ນບ່ອນສູງກ່ອນ. ຝົນຕົກແຮງອີ່ຫຼີເດ້ພີ່ນ້ອງເອີຍ ຄັນບໍ່ມ້ຽນກະຢ້ານມັນມາກາງຄືນຕອນເຮົານອນຫັ້ນນະ. ທັງລົມທັງຝົນພີ່ນ້ອງ ເກັບເຄື່ອງຂຶ້ນໄວ້ເນາະ. ຖ້າເບິ່ງຕອນເຊົ້າເດີພີ່ນ້ອງ ວ່ານ້ຳມັນຊິຮອດໃສ ຄັນບໍ່ຖ້ວມກະດີເນາະພີ່ນ້ອງ. ເຮົາກະມ້ຽນໄວ້ກ່ອນເນາະ ກັນດີກວ່າແກ້ເດ້ພີ່ນ້ອງ. ຄັນມັນມາກະຢ້ານເອົາບໍ່ທັນ ເພາະວ່ານ້ຳມັນສືບຕໍ່ຂຶ້ນຕະຫຼອດເລີຍນະພີ່ນ້ອງ. ຮຽບຮ້ອຍພີ່ນ້ອງເອີຍ ໄດ້ເຂົ້າບ້ານສາວຕີບແລ້ວເດີ. ຕາຍແລ້ວ ຊິໄດ້ນອນມາກາງຄືນຊ້ຳ ອີ່ແມ່ ໄກ່ອີ່ແມ່ຈຸ່ມນ້ຳ. ພີ່ນ້ອງເອີຍ ນ້ຳມາໄວຂະໜາດພຸ້ນ ເຕັມກາງເຮືອນສາວໂປເລີຍທາງນັ້ນ. ອີ່ແມ່ໄກ່ນ້ອຍເດົານ້ອຍນ້ຳຢູ່. ອັນນີ້ເອົາໄປຈັບເອົາຕິ. ບໍ່ມີດອກ. ຕາຍ ຂ້ອຍບໍ່ໄດ້ນອນແລ້ວມື້ນີ້ ເຄື່ອງພັນໄດ້ມ້ຽນພໍແປດ. ພີ່ນ້ອງເອີຍ ຕື່ນສະມາຕອນເຊົ້ານີ້ ເຕັມກາງເຮືອນໂລດນີ້. ໂອ້ຍ ເກັບຫ້ອງນອນພີ່ນ້ອງເອີຍ ບາດນີ້ນ້ຳມາໄວຂະໜາດ. ຊິເອົາຕູ້ອອກເນາະ ຕູ້ເສື້ອຜ້າ. ຫ້ອງສາວຕີບ ວ່າຊິນອນ ມື້ອື່ນຈະຊິມີອັນນ້ຳມັນ ຕື່ນຊິມາເບິ່ງນ້ຳ ຕື່ນຂຶ້ນມາ ມາເບິ່ງນ້ຳເຂົ້າຮອດກາງເຮືອນເລີຍພີ່ນ້ອງ. ເອົາຖິ້ມມາ ເອົາຖິ້ມຕົວນັ້ນ ອັນໃດ ເອົາຖິ້ມ ມັນຊອດ ມັນຊອດ. ຊິເກັບຫ້ອງກ່ອນ ບໍ່ໄດ້ນອນດອກ. ບໍ່ໄດ້ນອນດອກ ຂອງນ້ຳມັນມາຮອດແລ້ວເດ້. ມ້ຽນເຮືອນພີ່ນ້ອງເອີຍ ຈັກຫຼາຍວ່າເນາະ. ນ້ຳກໍມາຕອນເດິກ ຕອນຫົວຄ່ຳມັນກະບໍ່ທັນຮອດນະພີ່ນ້ອງ ກຳລັງມາຮອດນີ້. ເຂົ້າກາງເຮືອນສາວຕີບແລ້ວເດີພີ່ນ້ອງເອີຍ. ຕົວນີ້ມ້ຽນເຄື່ອງຢູ່ນອກເນາະ. ໄວມາກເລີຍ ເຫັນໄໝ? ນ້ຳໄຫຼໂຈກໆ ພີ່ນ້ອງ. ຮະ? ລາວສູງເນາະ ເອຕີອະ. ນີ້ພີ່ນ້ອງ ໂອ້ ຢ້ານຊະນີໄຫຼເຂົ້າຕາເວັນພຸ້ນ. ນີ້ເດ້ພີ່ນ້ອງ ກະນ້ຳຕົກຕາດເລີຍ ໄຫຼຫຼວງເລີຍເນາະ ບ້ານສາວຕີບ. ເຂົ້າແລ້ວກາງຄືນ ເຂົ້າກາງຄືນເນາະ. ໄດ້ນອນແລ້ວພີ່ນ້ອງ ຊິໄປຫາມ້ຽນຂອງກ່ອນ ຮອດກາງເຮືອນແລ້ວ. ຊິຂຶ້ນໄປນອນເທິງເຮືອນແລ້ວເນາະ ອີດວ່າຊິນອນຢູ່ກະດ້າງ. ລຸກມາເບິ່ງນ້ຳໄຫຼເຂົ້າມາຮອດກາງເຮືອນເລີຍພີ່ນ້ອງ. ເຮົາຊິໄປມ້ຽນຫ້ອງກ່ອນ. ຈັກ ຂ້ອຍກໍບໍ່ຈັກ. ນອນເອົາກໍໄດ້ ເຮືອນອີ່ປີຂ້ອຍກໍເຫັນນອນໂຕກໍຊ່ຳນີ້. ເຂົ້າໄປໃນຫ້ອງພຸ້ນ. ເຂົ້າໄປໃນຫ້ອງເອົາບໍ່? ໄປຊັ້ນ ບັດຕຽງນອນຂ້ອຍເດ້ບັດນີ້. ສັ່ນເອົາເນາະຕຽງ. ເອີ ພີ່ນ້ອງ ອົບພະຍົບນີ້ຈະແມ່ນຫຍຸ້ງແມ່ນຍາກຢູ່ບ້ານແຄມນ້ຳນີ້. ໄປ ດຽວມ້ຽນຫ້ອງກ່ອນເດີ. ໄຟກໍດັບພີ່ນ້ອງເອີຍ ເພິ່ນດັບໄຟເດ້ເນາະ. ມ້ຽນຫ້ອງບໍ່ທັນແລ້ວຊ້ຳ. ຕູ້ເຮົາເອົາຂຶ້ນ ເອົາຕຽງໃສ່ ເອົາຕຽງໃສ່ກໍຢ້ານຄາດ ເອົາໂຕໃສ່ກໍຢ້ານຄາດໂຕຫັກ. ຕາ ຕາຂ້ອຍ ເອີ ຂ້ອຍຈະໄວ້ເອງດອກ. ນະ ບໍ່ຂຶ້ນກໍໄດ້ນະ ອັນນີ້ຫະ. ເອົາ ກໍຍໍມັນຂຶ້ນຕຽງ. ຍໍຂຶ້ນຕຽງແລ້ວ. ເອີ ໄປ ໄປຍໍ ກໍຊິຍໍ ໄປຍໍ ເອີ ພີ່ນ້ອງເອີຍ ວ່າຊິນອນນີ້ເນາະ ຢ້ານນ້ຳຮອດຮູຫຼັງກ່ອນ. ນ້ຳມັນມາໄວໄດ໋ເນາະ. ແລ້ວກໍຊິມ້ຽນດອກ ຖິ້ມໂລດ ຖິ້ມໂລດ. ຂຶ້ນໄປນອນຢູ່ເທິງເຮືອນ ໝຸ່ນນອນຢູ່ເທິງເດ້ພີ່ນ້ອງເອີຍ ບັດນີ້. ບໍ່ໄດ້ ບໍ່ໄດ້ເນາະ. ເອີ ໄປຫັ້ນແຫຼະ ຫ້ອຍບໍ່ມີຫຍັງດອກ. ຄັນນ້ຳຂຶ້ນມາຮອດໃນຫ້ອງຊາວຕີ ຂ້ອຍບໍ່ຈັກຫຼາຍຊິວ່າແລ້ວພີ່ນ້ອງ ຖິ້ມເບິດແລ້ວໃນເຄື່ອງຂອງນີ້. ສັ່ນອັນນີ້ກ່ອນເນາະ ຕຽງນອນເຮົາ ເສື່ອນອນເຮົາ. ດຽວຊິໄປມ້ຽນບ່ອນອີ່ແມ່ກ່ອນພີ່ນ້ອງເອີຍ. ສໍເດ້ເນາະ ພີ່ນ້ອງເອີຍ ລຽບຮ້ອຍນ້ຳ ນີ້ ຈູປະຕູເຮືອນລຽບຮ້ອຍ ຖ້ວມເບິດອະ. ຢ້ານເຂົ້າມາໃນເຮືອນ ໃນເຮືອນບໍ່ພໍເທົ່າໃດນີ້ ເຂົ້າມາໂລດນີ້. ມ້ຽນເບິດແລ້ວບໍ່ອີ່ແມ່ເບື້ອງນີ້? ເກັບມ້ຽນເບິດແລ້ວບໍ່? ແຕ່ກໍເອົາມັນນອນຂຶ້ນຕິ ແຕ່ນີ້ມັນແຊ່ນ້ຳໄດ້ບໍ່? ຕຽງກໍມ້າງຕິແມ່ ສັ່ນເອົາ ຄຳວ່າຢາກແຊ່ນ້ຳໄປກະ ໂອ້ ແຊ່ຕາຍທີ່ໄດ້ແຊ່. ເມື່ອຍແລ້ວພີ່ນ້ອງ ເບິ່ງເຄື່ອງຂອງເຮົາເກັບຂຶ້ນໄວ້ພຸ້ນ ເຕຍຫຍັງໃສ່ຫຍັງ ໂມງໜຶ່ງບໍ່ທັນນອນເດີ ເດິກແລ້ວ. ໄປ ເຮົາຊິຂຶ້ນນອນກ່ອນ. ພີ່ນ້ອງເອີຍ ເຂົ້າມາຮອດກາງເຮືອນແລ້ວ ໄວຂະໜາດ ນ້ຳມາໂຄດໄວເລີຍພຸ້ນ. ໄປ ນອນເບິດແລ້ວເດ້ ນ້ຳເຂົ້າເຮືອນແລ້ວພີ່ນ້ອງເອີຍ. ນີ້ຂອງກ່ອນພີ່ນ້ອງ. ເອີ ອັນນັ້ນ ຕື່ນແລ້ວບໍ່ເຮີ້ຍ? ພີ່ນ້ອງເອີຍ ນ້ຳຖ້ວມ ຕື່ນເຊົ້າມາ ໄຫຼເຂົ້າເຮືອນເປັນທີ່ລຽບຮ້ອຍ. ອີ່ແມ່ກັບອີ່ພໍ່ນອນຢູ່ລຸ່ມຕອນຫົວຄ່ຳເນາະ ຕອນເລິກມາ ຜຸດຜິດຂຶ້ນມານອນຢູ່ເທິງ ນ້ຳຈະຖ້ວມຮູຫຼັງເພິ່ນ. ໜຶ້ງເຂົ້າຢູ່ລຸ່ມ ຢູ່ນອກພີ່ນ້ອງ ບັດນີ້ພຸ້ນ ປາດນ້ຳ. ນ້ຳໄຫຼແຮງຂະໜາດ ອີ່ ຊິຂຶ້ນຕໍ່ເນື່ອງໄດ້ແນວນີ້ ແມ່ ຂຶ້ນນະແມ່ ແມ່ ຄວາມເກັ່ງເນາະ. ໂຫ ທາງນີ້ກໍດີ ຊິພຽງຂອບປະຕູແລ້ວໄດ໋ນີ້. ນ້ຳໄຫຼເຂົ້າເລື້ອຍໆ ນ້ຳໄຫຼແຮງອີ່ຫຼີ. ໂອ້ຍ ໄກ່ແມ່ຕົກບໍ່ລະ. ຕື່ນເຊົ້າມາເນາະ ນ້ຳໄຫຼເຂົ້າເຮືອນເຕັມເຄິ່ງເຮືອນເດ້. ມັນເປັນແບບພາຍຸເຂົ້າພີ່ນ້ອງ ລົມກໍລົມແທ້ລົມວ່າເນາະ ມື້ຄືນນີ້ ສາວຈີຈົນນອນບໍ່ຫຼັບເບິດຄືນ ເປັນຫ່ວງເດ້ພີ່ນ້ອງ ຄິດນຳສິ່ງຂອງເຮົາຢູ່ໃນເຮືອນຍັງເຕັມຢູ່ເນາະ. ຄັນວ່ານ້ຳຂຶ້ນແຮງນີ້ ຄືຊິເອົາຫຍັງບໍ່ໄດ້ເນາະ. ໄປເບິ່ງຢູ່ໃນເຮືອນກໍເຕັມເລີຍເນາະຂອງ ເທິງເຮືອນ ເຂົ້າໄປໃນເຮືອນ ຈັກໜ້ອຍຊິເຂົ້າໄປ. ຄ້າງໝໍ້ເຂົ້າຢູ່ຕຽງພີ່ນ້ອງ ຕອນນີ້ນ້ຳພຽງຫົວເຂົ່າ ໜຶ້ງເຂົ້າຢູ່ນີ້ເນາະ ໃຫ້ພໍ່ລາວມາໜຶ້ງເຂົ້າຢູ່ນີ້. ປ້າດ ພີ່ນ້ອງ ນ້ຳແຮງອີ່ຫຼີ ຊິຖ້ວມແລ້ວນີ້. ສິ່ງຂອງເຮົາຢູ່ນີ້ ຈັກໜ້ອຍກໍເກັບອອກເນາະ ຕູ້ຊັກຜ້ານີ້ແໝ່. ຊິຖ້ວມແລ້ວ. ເກັບໃສ່ຖົງໃສ່ຊະ. ສ່ວນຕູ້ຈອກຫຍັງອີ່ແມ່ກໍປະເລີຍພີ່ນ້ອງ. ມາເບິ່ງກ່ອນຫ້ອງສາວຕີບ. ເປີດ ພີ່ນ້ອງ ຕຽງຂ້ອຍແຊ່ນ້ຳ. ພີ່ນ້ອງເຫັນຢູ່ບໍ່? ຕຽງສາວຕີບແຊ່ນ້ຳ. ຕຽງນອນທີ່ນອນອັນນີ້ພີ່ນ້ອງບໍ່ໄດ້ກູ້ຂຶ້ນ. ອີ່ແມ່ກໍບໍ່ກູ້ໃຫ້ຊ້ຳ ກັບເສື່ອນອນເນາະ. ຊິງັບອັນນີ້ກ່ອນ ສະວິກອັນນີ້ ມັນຕ້ອງງັບບໍ່? ສ່ວນຊຸມນີ້ເອົາຂຶ້ນໄວ້ເທິງພີ່ນ້ອງເອີຍ. ເຄື່ອງຂອງກໍຢູ່ນີ້ເບິດ. ສໍເດ້ພີ່ນ້ອງເອີຍ ຜູ້ ນ້ຳຖ້ວມທຸກໆປີເນາະ. ອີ່ແມ່ອີ່ພໍ່ກໍບໍ່ໄດ້ນອນນີ້ແຫຼະ ເມື່ອຄືນນີ້ຫະ ພໍດີນ້ຳມາ ພໍດີພວກພາກັນໄປນອນຢູ່ເທິງພີ່ນ້ອງ.